ຍັງເຊີນນະຢາ ເນາະ ກູຈະລາອະທິບາຍເຈົ້າວິທີການນຳໃຊ້ ກູຈະພິໂບເນາະນະຢາ. ດຽວນີ້ຢູ່ສີດີຈາ ຢູ່ດີຈານະຢາ. ໂອເຄ ທຸກຄົນເນາະ ດຽວກັນໄປ ຢໍຊາໂປໂດລານະຢາ ໃຊ້ຕົ້ນທຶນຢໍເປຈາໂດລາຊະ. ດຽວເຈົ້າໄປລອງໃຊ້ລູກພໍ່ລີອອນະຢາ. ລູກພໍ່ລີອອນເນາະ ດຽວໃຊ້ຕົ້ນທຶນຢໍຈຸໂດລາຊະ ແຕ່ຊິນອນກັນໄປຢໍປາໂປໂດລາ. ທີນີ້ໄປໃຊ້ຢ່າງດຽວຊະ. ເຈົ້າໄປລອງໃຊ້ລູກພໍ່ທີເປນະຢາ ລູກພໍ່ທີເປເນາະ ດຽວກັນໄປຢໍອອບໂປໂດລານະຢາ ໃຊ້ຕົ້ນທຶນຢໍເກົ້າໂດລາຊະ. ໂອເຄ ດຽວມາລະອະທິບາຍວິທີການນຳໃຊ້ຕົວພິໂບເນາະ ຈຸເປນະຢາ. ທີ່ເຈົ້ານີ້ໃຊ້ເຮົານີ້ເປົາສີຈິງກະເຊຍນະ. ໂອເຄ ວິທີການສີເນາະ ດຽວງ່າຍໆຊະນະຢາ. ແຕ່ຕົວນີ້ປອງເບກອັນນີ້ຂຶ້ນໄປຊັອກນີ້ເນາະນະຢາ ດຽວນີ້ມາຕີຈັກລອຍເນາະ ມັນຈະຫາຍຊະ. ເທ ຂໍລະລັກຊະປາຍ ດຽວນີ້ຈິງສີພິໂບລອນ ບົດຈົນນີ້ ເທັກນິກເທເນາະ ດຽວນີ້ຫາຢາເວີກນະຢາ. ດຽວກູອະທິບາຍວິທີສີທຽນໄດ້ຕົວນີ້ຊະນະ. ໂອເຄ ໂອເຄ ນີ້ເໝາະສົມແລ້ວ ຈະມືໃໝ່ໃຫ້ເນາະ. ແຕ່ກໍບອກໃຫ້ເບກຊອຍເນາະ ດຽວກໍຕີຈັກລອຍເນາະ ມັນຈະຫາຍ ດຽວນີ້ຈົງຈຸເນາະ ໃຫ້ຈຸເນາະ ກໍບາຍຊິ ຈິຈົງກໍຊິບາຍລີນະຢາ. ເທຍກໍຈິງເກັ່ງຕໍ່ການວິເຄາະຕະຫຼາດເທຍເນາະ ດຽວກໍໃຫ້ໝັ້ນໃຈອີກເປີເຊັນ ວິທີການ ໜຶ່ງ ຫຸ້ມເບດເນາະ ໜຶ່ງເກີດຫຸ້ມເບດເທຣິສຸກບໍ່ຢາ ໜຶ່ງຈິງເກີດຫຸ້ມເບດຟອລິງແບກບໍ່ຢາ ຍັງໜຶ່ງເຈມຸຊັອກບໍ່ຢາ. ແຕ່ສະຕາດຽວນີ້ໝວກກ້າລົງມາຊອກຈຸເນາະ ດຽວໜຶ່ງເຈຕໍ່. ແຕ່ເປັນຈິສີພິໂບລອນປາເທຍເນາະ ດຽວເປັນໃຫ້ໝັ້ນໃຈອີກເປີເຊັນ ແຕ່ຈຸເນາະນີ້ຢູ່ຈຸກັບຕົວໄດ້ຊິນະຢາ. ແຕ່ວິທີການສີພິໂບເນາະ ດຽວເປັນຢູ່ຈຸສີສະໄຕເນາະ ມັນທີ່ເປັນທີ່ໝວກກ້າລາຍກຳໄລ. ວິທີການສີພິໂບເນາະ ດຽວນີ້ຖ້າລຸກຈຸເນາະລົງມານະຢາ ແຕ່ເຈົ້ານີ້ໝວກກ້າລົງຊອກຈຸເນາະ. ດຽວນີ້ຖ້າລຸກຂຶ້ນນີ້ເນາະ ດຽວນີ້ລອງຈົງຈຸເນາະ ນີ້ໝວກກ້າເຈມຸຊັອກເນາະລະນະຢາ. ແຕ່ຊະນັ້ນຖ້າລຸກ ດຽວເປັນລອງຕໍ່ເຊັ່ນນີ້ ບໍ່ສາມາດຈົງຈຸເນາະນີ້ເຈຕໍ່ຊອກເນາະ. ແຕ່ວິທີການເທຣດກູ ແຕ່ກູບໍ່ຍັງເປັນນ້ອງບອກຍັງເດົາຊະ. ຈອດກໍມາໄປຊິ ຈອດກໍຊິໄປນີ້ ຈອດກໍຕໍ່ອີກວັນທີລອງຕໍ່ລີເນາະ. ວິທີການເທຣດກູນະຢາ. ແຕ່ວິທີການສີເນາະ ສີພິໂບເນາະ ມັນນີ້ເໝາະສົມຈະມືໃໝ່ໃຫ້ເທຍ ມີປີຈີ ແຕ່ກໍມັນກໍເທັກນິກຕໍ່ເຕ້ຈະມູນຳໃຊ້ບໍ່ຈະລະຊິໄດ້ຜົນນະຢາ. ແຕ່ແນະນຳກໍສີຕົວພິໂບເນາະ ໜຶ່ງເວີກດ້ວຍນະຢາ ວິທີການ ກໍມັນກໍເທັກນິກຍົວຢ່າງດຽວ ກໍມັນກໍເທັກນິກລອນະຢາ. ຈຸເນາະ ຈຸດີມານບໍ່ຢາ ປົກກະຕິມາ ນີ້ລອງຊອກຈຸດີມານເນາະ ເປັນບາຍຕໍ່ບໍ່ຢາ ເທຍນີ້ລອງຊອກຈຸ FVG ເນາະ ເປັນບາຍຕໍ່ບໍ່ຢາ. ແຕ່ສີມາຢາກໍຈິສີພິໂບລອນ ບົດຈຸກໍເທັກນິກເທຍເນາະ ແຕ່ອອຈຸເນາະກໍຈິບາຍ ວິທີການ ວິທີພິໂບເນາະ ກັນເນາະລະ. ຈຸພິໂບເນາະ ຈະເປັນຕົວຄ່າສະເລ່ຍ ຈຸປາຍໄຊເນາະ ມາເປັນຄ່າສະເລ່ຍຂອງເຈົ້າຕະຫຼາດມາ. ດຽວຈຸເນາະ ໝົດທີ່ໜຶ່ງບາຍເອົາດ້ວຍເນາະ ຈຸເນາະເດົາຕົວນະຢາ. ຈຸສະເນາະ ອີໝົດຈະບາຍ ແຕ່ຊິມາໜຶ່ງຈິເຄາະ ຈະລະຍະເນາະ ຈະຫາເນາະຕໍ່ເຮົາເນາະນະຢາ. ແຕ່ຈຸພິໂບເນາະ ຈະເປັນອີກຕົວຊ່ວຍທີ່ສຳຄັນຢູ່ທີ່ຢາ ຢູ່ເກັ່ງຕໍ່ການສີພິໂບນະຢາ. ເຮົາຢາກຈະນີ້ຊິການສຽງລີເນາະ ຖ້າທີ່ນີ້ລອງຈົງເຄຈຸເນາະ ແຕ່ນີ້ມັນຍ້ອຍຈຸທາງເປແມ່ ທາງແຟນນີ້ ກໍ 10 ນາທີບໍ່ ຫຼື 10 ນາທີອະ. ຍ້ອຍຈຸເນາະ ນີ້ຊິການບາຍເນາະ ລອງຕໍ່ນີ້ຈະອັນເຈມວຍນີ້ຈະເອົາລີເທສເນາະ ນີ້ບາຍໃຫ້ເນາະ ອີໝວກກ້າລາຍກຳໄລຫຼາຍນະຢາ. ວິທີການສີພິໂບນີ້ສີສະໄຕເນາະຊະ. ແຕ່ເປັນເນາະ ແຕ່ກໍມາໄດ້ໄປຊັ້ນເຈນີ້ລະ ເຊັ່ນນີ້ບໍ່ສາມາດຖ້າລຸກຈຸເນາະລົງມານະ ຢາຖ້າລຸກລົງມາ ແຕ່ກໍປິດເນາະ ຈະສົນເນາະ ເຮົາຢາຊິຖ້າລຸກລົງມາ ແຕ່ກໍຢູ່ເຖິງຈະສົນເນາະນະຢາ. ໂອເຄ ນີ້ເນາະນະຢາ ເພິ່ນມາອະທິບາຍ ອະໄດ້ຈຸເປີເຊັນເຈນະຢາ. ໂອເຄ.